ເກືອບບຽດອັນ ທ່ານຜູ້ຊົມ ໝູປ່າໝູໝາເນາະ. ແຕ່ຖ້າເບິ່ງທຸກຄົນ ແຫ້ວເຮົາຢູ່ລຸ່ມຍັງມີຫຼາຍ ຖ້າເບິ່ງນຳກັນທຸກຄົນ ຖ້າລຸ້ນໆໄປນຳກັນ. ປ້າ ຫ້ອຍໄດ້ສ່ຳພີ້ສ່ຳພີ້. ໂອ້ ທ່ານຜູ້ຊົມເບິ່ງນີ້ ໝູປ່າທຸກຄົນ ໃໝ່ໆເນາະ. ໂອ້ ເບິ່ງ ນ້ຳນີ້ໄດ້ຍິງຢູ່ເບິ່ງແມ່ ນີ້ ເຫັນນະ ນີ້ເຫັນນະ ໂອ້ ທຸກຄົນ. ເອົາ ກ່າວທັກທາຍສະບາຍດີພໍ່ແມ່ພີ່ນ້ອງໝົດທຸກຄົນເນາະ. ມື້ນີ້ມາພໍ້ກັບຊ່ອງບ່າວ ຊ່ອງອານຸນ້ອຍເນາະ. ມື້ນີ້ມາພໍ້ກັບບ່າວຈ້ອຍ ຫຼືວ່ານາຍພົນຈ້ອຍເນາະ ແລ້ວກໍເພິ່ນນະ ບ່າວຫຼານ ນາຍຄູບ່າວຫຼານເນາະ ນາຍພົນຫຼານ. ມື້ນີ້ເຮົາສາມຄົນຊິພາທຸກຄົນໄປຢາມກັບດັກແຫ້ວໝູປ່າເນາະ ທີ່ໃສ່ໄວ້ອາທິດແລ້ວກໍຖືກສອງໂຕທຸກຄົນ ໂຕລູກກັບໂຕແມ່ເນາະ. ກໍເທື່ອນີ້ນີ້ລຸ້ນໄປນຳກັນທຸກຄົນ ໝານບໍ່ໝານກໍຕິດຕາມຮັບຊົມໄປເບິ່ງເນາະ. ຄັນໝານຢູ່ກໍຊິຖ່າຍໃຫ້ທຸກຄົນເບິ່ງເນາະ ຄັນບໍ່ໝານກໍບໍ່ມີແນວຈະຖ່າຍຫັ້ນແຫຼະ. ຖ້າເບິ່ງນຳກັນທຸກຄົນ ວ່າເປັນຈັ່ງໃດ. ນີ້ແມ່ນຜົນລະໄມ້ເນາະ ກິນໄດ້ເດ້ອັນນີ້ນີ້ ແມ່ນອ້າຍຈ້ອຍ. ກິນຫຼາຍນີ້ ບາງເທື່ອໄດ້ໄປໂຮງບານ ຫຼືວ່າໂຮງໝໍເນາະ. ເອົາ ບໍ່ຕ້ອງເວົ້າຍາວທຸກຄົນ ໄປເບິ່ງກັນໄປຍາວໆເລີຍ. ບັນຍາກາດຕອນນີ້ກໍປະມານນີ້ 22 ໂມງ 20 10 ໂມງເນາະ 10 ໂມງ 20. ຄືບັນຍາກາດແຖວນີ້ກໍທຳມະຊາດດີເນາະ ໃນປ່າແກ່ ເຊິ່ງເຮົາເດີນທາງເຂົ້າມາກໍປະມານ 2 ຊົ່ວໂມງເນາະ. ເສັ້ນທາງກໍໂຄດລຳບາກທຸກຄົນ ຄ່ອຍໆມາເນາະ ບາງບ່ອນກໍດີ ບາງບ່ອນກໍລຳບາກ ເປັນຂຸມເປັນຮ່ອງເນາະ. ເອົາ ລຸ້ນໆໄປນຳກັນທຸກຄົນ ດຽວຈັກໜ້ອຍຮອດແຫ້ວແລ້ວຄ່ອຍພໍ້ກັນທີ່ພຸ້ນເນາະ. ຂຶ້ນດອຍເຖິງເນາະ ເບິ່ງສາມບ່າວຈຸເຮົາເນາະ. ຕົ້ນໄມ້ຈຳພວກຈຸນີ້ນີ້ ລະດັບຮ້ອຍໆປີເດ້ທຸກຄົນ ບໍ່ແມ່ນວ່າ 2-3 ປີເດ້ 2-3 ປີມັນບໍ່ໃຫຍ່ສ່ຳນີ້. ຄືສົມມຸດວ່າຕົ້ນນີ້ນີ້ບໍ່ຕ່ຳກວ່າ 100 ປີ. ລືມບອກທຸກຄົນເນາະ ແຫ້ວຈຳພວກນີ້ນີ້ຖືວ່າໄດ້ອາທິດໜຶ່ງແລ້ວທຸກຄົນເນາະ ບໍ່ໄດ້ມາເບິ່ງ. ຮອດຟ້າທີ່ເສຍບໍ່? ບັນຍາກາດຢ່າໃຫ້ວ່າເລີຍ ຫາຍໃຈກໍສະດວກສະບາຍ ເຢັນດີທຸກຄົນ. ຟ້າລົມມາອີກ ຊື້ເບຍມາ ຊື້ນ້ຳກ້ອນມານີ້ ໂອ້ ຢ່າໃຫ້ວ່າເລີຍ ຄັກກວ່ານີ້ບໍ່ມີຢູ່ໃສແລ້ວ. ໃຫ້ວ່າລະ ໂອ້ ໝູປ່າມາທຸກຄົນ ໝູປ່າມາລົງໄປທາງນີ້ແລ້ວວະນີ້. ໂອ້ ບໍ່ແມ່ນນີ້ ລົງໄປທາງນີ້ ນີ້ ເຮົາຢູ່ຫັ້ນນີ້. ໃຫ້ວ່າລະ ໝູປ່າທຸກຄົນ ໝູປ່າ ໝູປ່າມາລົງໄປທາງນັ້ນແລ້ວເນາະ. ໂອ້ ບໍ່ແມ່ນນີ້ ບໍ່ເຂົ້າແຫ້ວເນາະ. ໂອ້ ທີມງານເຮົາໃສ່ແຫ້ວນີ້ 40 ປາຍອັນເນາະທຸກຄົນເນາະ 43 45 ເນາະ 45 ອັນ. ບ່າວຈ້ອຍໄປຕັດ ກຳລັງຊິໃສ່ຫັ້ນຢູ່ຫັ້ນອັນໜຶ່ງເນາະ. ໂອ້ ຟ້າລົມທຸກຄົນ ລົມພັດເຢັນດີເນາະ. ຄືບ່າວນຸວ່າແຫຼະ ຊື້ເບຍມາ ຊື້ນ້ຳກ້ອນມາ ແກ ປີງໂຕໝູບໍ່ ປີງ ຕັ້ງວົງນີ້ຄັກ ເບົາຫຼານກໍຄັກ. ໂອ້ ທ່ານຜູ້ຊົມເບິ່ງ ເອົາເນາະ ເບິ່ງດູ ເກືອບດຽດອະນຸນ້ອຍເນາະ ບໍ່ແມ່ນນີ້ດຽດລະ ເບົາຫຼານກັບບັກຈ້ອຍກໍເບິ່ງຫຼາຍມາ. ໂອ້ ເປັນຕາຢ້ານເນາະ ຈັ່ງນີ້ ກຳລັງໃສ່ອັນໃໝ່ຢູ່ເນາະ. ຕະກີ້ຈຸເຮົາພາກັນໃສ່ແລ້ວເນາະທຸກຄົນເນາະ. ເອົາ ຢູ່ນີ້ກໍເບິ່ງກັນໄປຕໍ່. ອາ ທຸເລ ຜົນງານຂອງບ່າວຫຼ້າກັບບ່າວຈ້ອຍຕິນີ້ທຸກຄົນ. ສາມາດຜ່ານອັນນີ້ເມົາ. ປ້າ ທ່ານຜູ້ຊົມເບິ່ງພີ້ ໝູປ່າ. ປ້າ ພຸ້ນທາງນັ້ນເຮັດໄວ້ທຸກຄົນ ຖ້າເບິ່ງນຳກັນທຸກຄົນ. ເບິ່ງພີ້ ເບິ່ງພີ້ ທຸກຄົນ ຖ້າເບິ່ງນຳກັນເນາະ. ໂອ້ໂຫ ທຸກຄົນ ວ່າຮູ້ເຂົາແວ່ເຮົາ. ໂອ້ ເຮັດເປື່ອຍ. ໂອ້ ຂາເຕະເລີຍ ເຮັດປືແລ້ວ. ຮະ ນະ. ຖ້າເບິ່ງນຳກັນທຸກຄົນ ພີ້ນີ້ ປ້ອ ສ່ຳພີ້ເນາະ ລຸ້ນໆໄປນຳກັນທຸກຄົນ. ປ້າ ທ່ານຜູ້ຊົມ ໝູປ່າໝູໝາເນາະ ແຕ່ຖ້າເບິ່ງທຸກຄົນ ແຫ້ວເຮົາຢູ່ລຸ່ມຍັງມີຫຼາຍ ຖ້າເບິ່ງນຳກັນທຸກຄົນ ຖ້າລຸ້ນໆໄປນຳກັນ. ປ້າ ຫ້ອຍໄດ້ສ່ຳພີ້ສ່ຳພີ້ ຖ້າເບິ່ງທຸກຄົນ ລຸ້ນໆໄປນຳກັນເນາະ. ໂອ້ ໃໝ່ໆທຸກຄົນ ເບິ່ງຕອນເຊົ້ານະ ບໍ່ແມ່ນມື້ວານນະ. ໂອ້ ໂຕນີ້ກໍເບິ່ງແມ່ ຫັ້ນນະ. ໂອ້ ປ້າ ທ່ານຜູ້ຊົມ ເທື່ອໝູປ່ານີ້ມານີ້ບໍ່ແມ່ນຍ່ອຍທຸກຄົນ ໝູມັນນີ້ມີປະມານແຫຼະ 20-30 ໂຕນີ້ ປ້າ ແບບເຮັດຈົນກ້ຽງເບິດນະ ແບບມັນແຫ້ວກໍດຸດໄປເລີຍນະ ບໍ່ເຂົ້າແຫ້ວນະ. ໂອ້ ເບິ່ງແມ່ ແຖວນີ້ກໍມາຫັ້ນ ບ່າວຫຼ້າກຳລັງໃສ່ຢູ່ຫັ້ນໜຶ່ງເນາະ ເພາະວ່າເຮົາເອົາອັນເກົ່າອັນໃດບໍ່ດີເນາະ ພໍດີມາແປງແຫ້ວແດ່ ແລ້ວກໍເບິ່ງແຫ້ວເນາະ ເບິ່ງ ຍັງເຫຼືອຢູ່ລຸ່ມຫັ້ນປະມານ 10 ປາຍຫຼັງນີ້ແຫຼະ. ແລະ ເຕັກຊີເຄໂຕເທົ່າໃດເມົາແລະ ປະມານ 10 ປາຍຫຼັງທຸກຄົນ. ຖ້າເບິ່ງ ຖ້າລຸ້ນໆໄປນຳກັນເນາະ ກໍໝູປ່າຖືວ່າເຫຼື້ອມດີຢູ່ ຖືວ່າລຸ້ນໆໄປນຳກັນ. ຜົນລະໄມ້ຫໍ່ກິນເນາະທຸກຄົນເນາະ. ໄວ້ ແຫ້ວເຫຼືອປະມານເຈັດແປດຫຼັງ ລຸ້ນໆເນາະ. ໂອ້ ໝູປ່າເຂົ້າລັນຫຼາຍວ່າແຫ້ວເຮົາ ລັນເປັນແຖວນີ້ ແຖວນີ້ກໍເຫຼື້ອມນີ້. ໂອ້ ທ່ານຜູ້ຊົມເບິ່ງນີ້ ໝູປ່າທຸກຄົນ ໃໝ່ໆເນາະ. ໂອ້ ເບິ່ງ ນ້ຳນີ້ໄດ້ຍິງຫູເບິ່ງແມ່. ນີ້ ເຫັນລະ ນີ້ເຫັນລະ ໂອ້ ທຸກຄົນ. ໂອ້ ນຳໄປໄດ້ຍິງພຸ້ນນະ. ບ່າວນຸຄິດວ່ານີ້ນອນນະ ຢູ່ແຖວນັ້ນນະ ບ່ອນໃດບ່ອນໜຶ່ງນະ. ໂອ້ ເບິ່ງແມ່ທຸກຄົນ. ເນາະ ເນາະ. ເບິ່ງເນາະພໍ່ພີ່ນ້ອງ ອັນສຸດແລ້ວບ່າວຫຼານມາເບິ່ງແລ້ວໄດ້ນີ້ເນາະ ນີ້ ຖືກນີ້ຊິເປັນຈັ່ງນີ້ເນາະ ໝູປ່າຖືກນີ້ເບິ່ງເນາະ ເບິ່ງ ໃສ່ຢູ່ຫັ້ນ ຢຽບຢູ່ຫັ້ນ ມານີ້ລະ ເທົ່ານີ້ຖືກນີ້ ປ້າເບິ່ງມັນດີນີ້. ເອົາ ທ່ານຜູ້ຊົມ ເຮົາຢາມກຳດັກໝູປ່າມາກໍຖືວ່າ ໂອ້ ໝູປ່າເຂົ້າແຫ້ວເຮົານີ້ບໍ່ແມ່ນນ້ອຍໆເນາະ ລັນເປັນເຈັດແປດຫຼັງພຸ້ນເນາະ ໝູປ່າເຂົ້າ ແຕ່ວ່າບໍ່ຕິດ. ໂອ້ ຄິດບໍ່ອອກເລີຍ ແຕ່ລະເທື່ອນີ້ເຂົ້າຫຼັງໜຶ່ງສອງຫຼັງກໍຖືວ່າເນາະ ແຕ່ເທື່ອນີ້ຈະໄດ້ເຮົາບໍ່ເຂົ້າໃຈເລີຍ. ບ່າວຈ້ອຍກຳລັງໃສ່ເນາະ ໃສ່ຢູ່ເທິງພຸ້ນອັນໜຶ່ງ ແລ້ວກໍບ່າວຫຼານໃສ່ຢູ່ນີ້ ຖືວ່າແລ້ວເນາະ. ເອົາ ທ່ານຜູ້ຊົມ ສຳລັບຄລິບນີ້ກໍຊິຂໍໄວ້ສ່ຳນີ້ກ່ອນເນາະ. ເປັນຈັ່ງໃດກໍພໍ້ກັນໃໝ່ໃນຄລິບໜ້າ ຫຼືວ່າ EP ໜ້າເນາະ. ມື້ນີ້ບ່າວນຸ ບ່າວຫຼານ ບ່າວຈ້ອຍກໍຊິຂໍລາທຸກຄົນໄປກ່ອນ. ເປັນຈັ່ງໃດກໍພໍ້ກັນໃໝ່ໃນຄລິບໜ້າ ຫຼືວ່າ EP ໜ້າເນາະ. ຄັນຫາກວ່າຜູ້ໃດມັກກໍຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ທຸກຄົນ. ບາຍບາຍ.